ນ້ຳມາແລ້ວ ນ້ຳເຕັມໄຮ່ນາ ບັດນີ້ປຽກບໍ່ຮອດອັນນັ້ນ. ຝົນແຮງອີ່ຫຼີວານ. ພີ່ນ້ອງເອີຍ ຝົນຕົກມາ ບັນຍາກາດຈະຄືແບບວ່າຝົນຕົກໃໝ່ໃນລະດູອັນເດືອນ 6 ຫັ້ນນະ ແບບວ່າເຮົາກ່ຽວເຂົ້າເບິດແລ້ວມັນຕົກມາໃໝ່ນະ ແບບວ່ານີ້ຄືຝົນຕົກໃໝ່ ຝົນໃໝ່ຫັ້ນນະພີ່ນ້ອງ ຄືແບບ ເອົ້າ ອາກາດມັນແບບນັ້ນໂລດນະ ແບບວ່າ ແບບໃນນັ້ນນະ ເຮົາຕື່ນມາແລ້ວມັນສົດຊື່ນຫັ້ນເດ້ພີ່ນ້ອງ. ຝົນຕົກຄືແບບຝົນຕົກໃໝ່ ມັນຕົກແຮງນະ ແຕ່ວ່າມັນຊິບໍ່ຖືກກິ່ນໄອດິນຄືຝົນຕົກໃໝ່. ຝົນຕົກໃໝ່ນີ້ຊິຖືກກິ່ນໄອດິນແບບຫອມເລີຍ ແບບໄອດິນ. ແຕ່ນີ້ມັນກະ ດິນມັນອີ່ມນ້ຳຢູ່ແລ້ວ ແລ້ວມັນເລີຍບໍ່ຖືກ ບໍ່ເກີດອາຍເດ້ ເກີດອາຍດິນ. ນີ້ແຫຼະພີ່ນ້ອງ ກິ່ນໄອດິນໄອຫຍ້າ ບ້ານນອກບ້ານນາເຮົາ. ເບິ່ງອີ່ປຸ້ຍພີ່ນ້ອງເອີຍ ຊິໄດ້ລູກເພິ່ນບໍ່ໄດ້ ເບິ່ງດູ ທົດສອບເບິ່ງດູລູກນະ ປາ ຮະ ຈະໄດ້ລູກຫຼາຍໂຕບໍ່ຈັກນີ້ ຮະ ຄືລຸຍແທ້ ບໍ່ເຫິງກໍໄດ້ລູກເດ້ນີ້ ດູນີ້ ບໍ່ແມ່ນໂຕອີ່ສັງໂລດ ລຸຍຢູ່. ໂອ້ ຕົ້ນດອກໄມ້ກໍລົ້ມເບິດ. ມື້ນີ້ກໍມັນຊິມາອີກແລ້ວຝົນພີ່ນ້ອງ ພາຍຸເຂົ້າຢ່າງຕໍ່ເນື່ອງເລີຍ ຈົນຊິບໍ່ມີເວລາກ່ຽວເຂົ້າ ບໍ່ມີເລີຍ ຝົນນຳເອົາ ນຳເອົາເດີນີ້. ນົກເຂົາຮ້ອງສະໜັ່ນ. ໂອ້ ພີ່ນ້ອງເອີຍ ຫາຍໃຈໂລ່ງປອດເດ້ ແມ່ນວ່າມີແຮງຄັກອີ່ຫຼີ. ຕື່ນມາໄດ້ສູດອາກາດແບບນີ້ ແບບວ່າມີແຮງຂະໜາດ ຫາຍໃຈໂລ່ງເລີຍ. ທົ່ງແລ້ວເຂົາເຈົ້າຕັດກໍຫຼາຍເຕີບ ຕັດຫຼາຍເຕີບກໍແຫ້ງບໍ່ທັນ ແຫ້ງບໍ່ທັນ ປຽກຕໍ່ອີກ. ນີ້ທົ່ງນີ້ ພໍ່ຫຍ້ອງໄປຮັບຈ້າງທົ່ງນີ້ແຫຼະພີ່ນ້ອງນີ້ ທົ່ງນີ້ແຫຼະ. ສຽງລົດໃຫຍ່ເຂົ້າມາ ເຂົາຊິມາມັດເຂົ້າ ເຂົ້າປຽກໆນີ້ ເຂົາຊິມັດເມືອແຫຼະ. ມີ FC ເພິ່ນຖາມມາວ່າ ເຂົ້າໂພນຮຳນີ້ສາມາດເຮັດແນວໄດ້ບໍ່? ກະໄດ້ຢູ່ ແຕ່ຖ້າເຮົາສີແລ້ວເຮົາໄປຕາກໃຫ້ມັນແຫ້ງໆ ແຕ່ວ່າມັນຊິອອກດີຢູ່ບໍ່ ຫຼືແນວໃດກໍບໍ່ຮູ້ ຢ້ານແຕ່ມັນອອກບໍ່ດີປານໃດ ແຕ່ວ່າຄັນມັນບໍ່ມີອີ່ຫຼີກໍໄດ້ຢູ່. ເຮົາຍັງເຫຼືອນີ້ແຫຼະ ໜຶ່ງ ສອງ ນີ້ເຂົ້າເຈົ້າຢູ່ລຸ່ມພຸ້ນ. ໂອເຄພີ່ນ້ອງເອີຍ ມີແນວໜຶ່ງຊິເວົ້າເນາະ ເລື່ອງເຂົ້າ ເລື່ອງເຂົ້ານ້ອງຫຼີດຫັ້ນແຫຼະ ເພາະວ່າບາງຄົນກະແຊັດມາອີ່ຫຍັງມາວ່າ ຄືໃຫ້ນ້ອງໜ້ອຍແທ້ ປະມານນີ້. 16 ສອບສຳລັບເຮົາເນາະ ເຮົາໃຫ້ຖືວ່າໂອເຄພໍດີລະ ຖືວ່າບໍ່ໜ້ອຍບໍ່ຫຼາຍສຳລັບເຮົາ ເພາະວ່າເຮົາເບິ່ງແນ່ ເຮົາເບິ່ງແນ່ເຮົາເອງວ່າ ມັນພໍໃຫ້ສ່ຳໃດສ່ຳໃດຫັ້ນເດ. ອັນທີ່ວ່າມາວ່າໜ້ອຍວ່າຫຼາຍນັ້ນ ມັນຢູ່ທີ່ເຮົາເອງ ທີ່ເຮົາເບິ່ງວ່າ ຄວນໃຫ້ສ່ຳໃດສ່ຳໃດຫັ້ນນະ. ຖືວ່າ 16 ກໍຖືວ່າຫຼາຍແລ້ວນີ້ 16 ສອບ 16 ກໍຍັດເຕັມໆເລີຍ. ຖ້າເປັນກິໂລກໍ 16 ສອບກໍ 600-700 ໂລ ກິນບໍ່ເບິດ ກິນບໍ່ເບິດ ກັບຫຼານນະ ຍາຍກັບຫຼານນີ້ກິນບໍ່ເບິດ. ເພາະວ່າບາງຄົນກໍຄາດຫວັງວ່າຢາກໃຫ້ເຮົາໃຫ້ເປັນ 20 ສອບ ມັນບໍ່ໄດ້ດອກ ຮອດ 20 ສອບ. ເຮົາໃຫ້ບໍ່ໄດ້ ເຮົາໃຫ້ໄດ້ສ່ຳນັ້ນ ຖືວ່າໂອເຄ ລົງໂຕໄດ້ສ່ຳນັ້ນ ເພາະວ່າເຮົາກໍລົງທຶນຫຼາຍເນາະ ນັ້ນນູ້ນນີ້ ເພາະວ່າໃຫ້ໄປແລ້ວ ບັດຍາມນາງກໍກັບມາກິນຢູ່ນີ້ ຍາມນາງມາກໍມາກິນຢູ່ນີ້ ເຮົາກໍບໍ່ໄດ້ວ່າຫຍັງ. ໃຫ້ໄປເຖິງຊິບໍ່ໄດ້ກິນຢູ່ພຸ້ນ ມາກິນຢູ່ພີ້ ເຮົາກໍບໍ່ໄດ້ວ່າຫຍັງ ກໍກິນໄດ້ຄືເກົ່ານັ້ນແຫຼະ. ແຕ່ໂຕນັ້ນຄືຍາຍນ້ອງຫຼີດນັ້ນ 100 ກໍຄືໄດ້ກິນຢູ່ແລ້ວ 100 ແຕ່ວ່າຖ້າມັນເບິດກໍຄືວ່າແຫຼະ ກໍແລ້ວແຕ່ ແຕ່ນ້ອງຫຼີດນະ ມັນເບິດກະ ນາງກໍບໍ່ຫິວເລີຍ ມາກິນຢູ່ນີ້ກໍໄດ້. ແຕ່ວ່າໂຕ 10 ກວ່າສອບນະ ກໍແລ້ວແຕ່ຍາຍ ຍາຍຊິດູແລດີສ່ຳໃດ ຫຼືສ່ຳໃດ ໃຫ້ໃຜກິນກໍແລ້ວແຕ່ ມັນເບິດແລ້ວກໍເຮົາກໍຊ່ອຍໄດ້ສ່ຳນັ້ນນະ ປະມານນັ້ນ. ໂອ້ ເລື່ອງກິນເຂົ້າເນາະ ຄົນກິນຫຼາຍ ຄົນເຮັດໜ້ອຍ ອັນນີ້ເຮົາກໍຢາກຍອມ ຍອມອີ່ຫຼີ ເຮົາໂລດຍອມໂລດ. ຍາມເຂົ້າມີມາຫຼັ່ງມາກິນ ຍາມເຂົ້າເບິດຫາຍໄປ ໄປເບິດເລີຍ. ເຂົ້າເນາະ ລາວກະ ແຕ່ຄາວລາວເປັນ ລາວຍັງເຮັດວຽກໄດ້ ໂອ້ ຍາຍນ້ອງຫຼີດລາວກໍເຮັດນານີ້ເບິດທົ່ງເລີຍ ລາວໄດ້ປີລະ 100 ກວ່າສອບ ເຕັມເລົ້າ ເຕັມເລົ້າ ບໍ່ເຄີຍອຶດເຂົ້າຈັກເທື່ອ. ພໍລາວເຮັດບໍ່ໄດ້ແລ້ວກະ ລູກຫຼານກໍບໍ່ເຮັດໃຫ້ກິນບັດນີ້ ລູກຫຼານກໍບໍ່ເຮັດໃຫ້ກິນ. ປີໜຶ່ງເຮັດໄດ້ພໍ 20-30 ສອບຢູ່ບໍ່? ປີນີ້ຫຼານເຂີຍລາວເຮັດໄດ້ຫຼາຍເຕີບພີ່ນ້ອງ ທີ່ໄປຖ່າຍຄລິບນະ ຫຼານເຂີຍລາວເຮັດນາໄດ້ຢູ່ເກືອບ 40 ພຸ້ນແຫຼະ. ປີນີ້ຖືວ່າລາວບໍ່ອຶດຢູ່ແລ້ວ ຖ້າຫຼານລາວໃຫ້ປະມານ 10 ກວ່າສອບ ກໍໄປເສີມກັນກໍເປັນ 20 ປາຍສອບແຫຼະ ກໍຖືວ່າກຸ້ມ. ຄັນລາວຮັກສາມັນກຸ້ມຫັ້ນນະ ຢ້ານແຕ່ລາວຮັກສາບໍ່ກຸ້ມ ເຂົາເອົາໄປຂາຍແລ້ວແລ້ວຈ້ອຍ. ຄືວ່າຫັ້ນແຫຼະເນາະ ສຸດທ້າຍກໍແລ້ວແຕ່ລາວເປັນຜູ້ຕັດສິນເອງ ລາວຊິໃຫ້ໃຜ. ແຕ່ວ່າຄົນເຮັດນະ ນ້ອງຫຼີດເຮັດ ນາງກໍຂາຍໄປສີ່ສອບ ແລ້ວກໍເຫຼືອຢູ່ 12 12 ກໍສີເຂົ້າສານໃຫ້ອີກເຄິ່ງກະສອບ. ຕາມນັ້ນແຫຼະພີ່ນ້ອງ. ຫຼາຍຄົນກໍຖາມວ່ານ້ອງຫຼີດໄປໃສຄືບໍ່ເຫັນມາ. ອັນນີ້ເຮົາກໍບໍ່ຮູ້ດອກ ເພາະວ່າແລ້ວແຕ່ນາງຢາກໄປໃສກໍໄປ. ແຕ່ວ່າຍັງຊິກ່ຽວເຂົ້າ ເຮົາກໍຊິແຊັດຫາໃຫ້ມາກ່ຽວເຂົ້າຊ່ອຍ ເພາະວ່າເອົາເຂົ້າໃຫ້ແລ້ວກໍຕ້ອງມາກ່ຽວຊ່ອຍກັນໃຫ້ມັນແລ້ວເດ້ເນາະ. ກໍຍັງບໍ່ຫຼາຍດອກ ຕັ້ງໃຈກ່ຽວອີ່ຫຼີກໍປະມານມື້ໜຶ່ງ ມື້ປາຍກໍແລ້ວ ນັ້ນແຫຼະ ມື້ປາຍໆກໍແລ້ວດອກ. ຍັງບໍ່ຫຼາຍປານໃດ. ເອົາຕາມນັ້ນແຫຼະ ຜູ້ໃດຢາກໃຫ້ນ້ອງຫຼີດ ເພາະວ່າຢາກວ່າໃຫ້ເຂົ້ານ້ອງຫຼີດຫຼາຍໆວ່າຊັ້ນ ຫຼາຍກວ່ານີ້ແດ່ ຈັກ 20 ສອບວ່າຊັ້ນ. ມັນກໍເອົາຕາມໂຕຈິງເດີ ເອົາຕາມໂຕຈິງ ເອົາຕາມທີ່ເຮົາເບິ່ງ. ອາດຈະໄປໃຫ້ຫຼາຍມັນກໍບໍ່ໄດ້ດອກ. ເອົາສ່ຳນັ້ນກໍໂອເຄແລ້ວ. ອັນນີ້ກໍເວົ້າຕາມທີ່ ເອົາຕາມທີ່ອັນນັ້ນແຫຼະເນາະ ຕາມທີ່ຄົນໜຶ່ງເຮັດ ຄົນໜຶ່ງເຮັດເນາະ ກໍເອົາສ່ຳນັ້ນລະ. ຖືວ່າໂອເຄຢູ່ ມາເຮັດນຳກໍບໍ່ໄດ້ໃຫ້ຫິວດອກ ເຂົ້າກໍລິຕົນຍາຍນຳຫັ້ນແຫຼະພີ່ນ້ອງ. ຍາຍນ້ອງຫຼີດນະ ລິຕົນລາວແດ່ ລູກຫຼານຫຼາຍຢູ່ ຫຼານຫຼາຍ ລູກອັນນັ້ນ ແຕ່ວ່າຄືວ່າລະ ຫຼານກໍລາວອາໄສບໍ່ໄດ້ຈັກຄົນ ກໍເລີຍເອົາໃຫ້ລາວ ພໍບໍ່ໃຫ້ລາວອີ່ຫຍັງຫຼາຍ ມີເຂົ້າກິນກໍໂອເຄແລ້ວ ຕາມນັ້ນ. ສຽງໃຜລະ? ດຽວພາໄປເລາະເບິ່ງບັນຍາກາດທົ່ງໄຮ່ທົ່ງນາ ບັນຍາກາດອາກາດແບບ ໂອ້ ບໍລິສຸດທີ່ສຸດພີ່ນ້ອງເອີຍ ແບບມັນບໍ່ມີສານພິດເລີຍນະ ມັນບໍ່ມີສານພິດເລີຍ ແນມໄປນະ ມັນກະໂລ່ງແບບ ມັນໂລ່ງໆ ແບບທົ່ງໄຮ່ທົ່ງນາ ບັດນີ້ແບບ ໂອ້ຍ ສຸດຍອດ ຫາຍໃຈແບບເຕັມທີ່ເລີຍ ຕື່ນມາແບບຮັບອາກາດແບບບໍລິສຸດ ໂອ້ ຈັ່ງຊີ້ພີ່ນ້ອງ ຄັກອີ່ຫຼີ. ຜູ້ໃດທີ່ຢູ່ໃນເມືອງ ຜູ້ໃດທີ່ຢູ່ໃນເມືອງໃຫຍ່ ແບບວ່າບໍ່ເຄີຍໄດ້ຮັບອາກາດແບບນີ້ ກໍຫາເວລາໄປສູດອາກາດແບບນີ້ເດີພີ່ນ້ອງ. ມັນຈະເຮັດໃຫ້ອາຍຸເຮົາແບບວ່າ ຄິດວ່າເຈົ້າຂອງນີ້ອາຍຸຈະເພີ່ມຂຶ້ນ ແບບວ່າ ມັນໂລ່ງອີ່ຫຼີນະ ແບບຮ່າງກາຍເຮົາຕ້ອງການແບບນີ້ລະ ປອດໂລ່ງ ປອດແບບ ໂອ້ຍ ຄັກອີ່ຫຼີພີ່ນ້ອງເອີຍ ຄັກໆໆ. ຢູ່ໃນເມືອງກໍເປັນມົນລະພິດເນາະ ມີລົດມີຫຍັງ ໂອ້ຍ ຢູ່ບ້ານນອກເຮົາມັນບໍ່ມີຫຍັງເດ້ນີ້ ເບິ່ງໂລດເດ້ນີ້ ຄັກໂລດນະພີ່ນ້ອງເອີຍ. ຫຼາຍຄົນກໍຢາກມາຢູ່ແບບນີ້ອະ ຄັກອີ່ຫຼີ. ຜູ້ໃດໄດ້ເງິນ ມີເງິນຫຼາຍກໍຫາເວລາໄປສູດອາກາດແບບນີ້ເດີ ມັນຈະເຮັດໃຫ້ຮ່າງກາຍເຮົາແບບມີແຮງແລ້ວນະ ມີແຮງສູ້ງານແລ້ວນະ. ຜູ້ໃດທີ່ເມື່ອຍຈາກການເຮັດງານ ແລ້ວໄປທ່ຽວໄປຮັບອາກາດແບບນີ້ແບບ ອື້ຫື ມີແຮງສູ້ງານເລີຍ ສຸດຍອດແນ່ນອນ. ແມ່ມາປ່ອຍປາເຂັງແລ້ວກິນມັນບໍ່ທັນ ບໍ່ໄດ້ຄ່ອຍກິນມັນຕົວນ້ອຍ ປ່ອຍປາເຂັງ ເຕັມຢູ່ນີ້ແລ້ວ ປາເຂັງເຮົາກໍໄດ້ເນາະ. ໂອ້ ກິນນຳບໍ່ທັນເດ້. ກິນນຳບໍ່ທັນກໍປ່ອຍ ສ່ຳນັ້ນແຫຼະ. ມານີ້ໂດ ໂຕທີ່ໄລ່ຂຽດໄດ້ນີ້ ມານີ້ໂດ ໄປ ມານີ້ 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 ທະຫານພິທັກ. ຢ່າແທ້ໆ ກາງຄືນໃຜເຂົ້າມາລະວັງ ເຈີມາໂດໂລດເນາະໂດ. ບໍ່ດື້ແລ້ວແຫຼະ ຄຸມື້ນີ້ບໍ່ໄດ້ໄລ່ແບ້ໄລ່ຫຍັງເຂົາລະ ໄຄແດ່ຢູ່ ເຝົ້າແຕ່ເຮືອນ ກໍໄປຫາຢູ່ຫາກິນນຳ. ປ້າ ໝາກບວບພີ່ນ້ອງເອີຍ ບໍ່ໄດ້ກິນມັນໂນ ເຖົ້າແຖວຕົ້ນຊຸມສ່ຽວນີ້ເຕັມໝົດ. ອ້າ ລູກ ໂອ້ໂຫ ລູກໃຫຍ່ເລີຍ. ຂອບຄຸນທຸກໆກຳລັງໃຈເນາະ ຂອບຄຸນທຸກໆຄອມເມັນເນາະ ຂອບຄຸນທຸກໆຄຳຖາມນຳ. ຈະໄດ້ກໍຝາກເປັນກຳລັງໃຈແດ່ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ.